ສະບາຍດີເນາະ, ມື້ນີ້ເຮົາຈະມາສອນວິທີການ register ຫຼືວ່າການລົງທະບຽນສ້າງ account ຂອງ Sentinel Hub ກັນເນາະ. ເລີ່ມຕົ້ນດ້ວຍການເຂົ້າໄປ browser ຂອງແຕ່ລະຄົນເລີຍເນາະ. ເຂົ້າໄປທີ່ Google ພິມຄຳວ່າ Sentinel Hub Sign In ເນາະ. ເຂົ້າໄປຕົວນີ້ແລ້ວ result ຫຼືວ່າຜົນອອກມາຈະເປັນຕົວນີ້ເນາະ. ໃຫ້ເຮົາຄລິກເຂົ້າ ສັງເກດໄດ້ທີ່ www.sentinelhub.com ຕົວນີ້ເນາະ, ຄລິກເຂົ້າໄປເລີຍ. ຕົວນີ້ມັນຈະເປັນ home page ຂອງມັນເນາະ, ແລ້ວເຮົາກໍຈະເຫັນ ສັງເກດຢູ່ບ່ອນແຈຟາກຂວານີ້ ມັນຈະມີຄຳວ່າ sign in ເນາະ. ມາຮອດບ່ອນນີ້ເນາະ, ຖ້າຫາກວ່າໃຜຍັງບໍ່ມີບັນຊີ ຫຼືວ່າຕ້ອງການສ້າງບັນຊີໃໝ່, ເຮົາກໍເຂົ້າມາຄລິກບ່ອນ sign up ບ່ອນນີ້ເລີຍ. ໂອເຄ ເຂົ້າມາບ່ອນນີ້ເນາະ, ກໍຈະມີບ່ອນຂໍ້ມູນ first name last name ທີ່ວ່າເຂົາເຈົ້າຖາມກັນເນາະ. First name ນີ້ກໍຈະເປັນຊື່ແທ້ຂອງເຮົາເລີຍເນາະ, ຊື່ຂ້າພະເຈົ້າເອງ. ນາມສະກຸນອາດຊິເປັນຕົວຫຍໍ້ກໍໄດ້. ອີເມວເນາະ. ຕໍ່ດ້ວຍ password. ໂອເຄ ຄລິກເຂົ້າໄປທີ່ sign up ເລີຍ. Almost finish. ເຂົາເຈົ້າຈະສົ່ງອີເມວຫາເຮົາເນາະ. ນີ້ມາແລ້ວ ຄລິກເຂົ້າໄປເລີຍ. ເລື່ອນລົງມາເຮົາຈະເຫັນເປັນ verify email ເນາະ, ເຮົາກໍຈະຄລິກເຂົ້າໄປຕົວນີ້ເລີຍ. ເຫັນຂໍ້ຄວາມຕົວນີ້ແປວ່າສຳເລັດເສັດສິ້ນເນາະ ໃນການສ້າງບັນຊີສຳລັບ Sentinel Hub. ໂດຍ ແລ້ວມັນກໍຈະຂຶ້ນເປັນໜ້າ sign in ໃຫ້ເຮົາ sign in ເລີຍ. ຈະລອງ sign in ໃຫ້ເບິ່ງ. ເທົ່ານີ້ເນາະ. ອັນນີ້ກໍເປັນຂັ້ນຕອນງ່າຍໆໃນການສ້າງບັນຊີ ຫຼືວ່າ register ເຂົ້າ ສ້າງບັນຊີເປັນຂອງອັນ Sentinel Hub ເພື່ອດາວໂຫຼດຂໍ້ມູນຕ່າງໆເນາະ. ມາຮອດນີ້ກໍສຳເລັດເສັດສິ້ນແລ້ວເນາະ, ກໍຂໍກ່າວຄຳອຳລາກັນໄປເນາະ.